ຫາເຈາະເບິ່ງເຂົ້າໄຮ່ກັບລູກຊາຍ ເຫຼືອງໄປແລ້ວນ້ອງເອີຍ. ນີ້ໄຮ່ ໂອ້ ງາມໆໆ ເຂົ້ານີ້ ເບິ່ງ ເປັນວ່າຖ້ວມຫົວເຂົ້າໄຮ່ນີ້ ຮວງບັກໃຫຍ່ບັກໃຫຍ່ນີ້ ໂອ້ຍ ງາມຄັກອີ່ຫຼີ. ໄມ້ວິກກະກຳລັງງາມ ໄມ້ວິກກະໃຫຍ່ແລ້ວເດີນີ້ ຖ້ວມຫົວແລ້ວ ໄມ້ວິກກະໄດ້. ໂອ້ ງາມແລ້ວ ໄມ້ວິກກະໄດ້. ເຂົ້າກະງາມອີ່ຫຼີ ເຂົ້າເຂົາເຈົ້າ ປາດ ເຂົ້າໄຮ່ ເຂົາເຈົ້າເຮັດເຂົ້າໄຮ່ ເຮັດໄຮ່ ເຮັດເຂົ້າ ນຳເຂົ້າໃສ່ໄມ້ວິກ ເຮົາປູກໄມ້ວິກໃສ່ ນີ້ ໃຫ້ທາງບ້ານເຂົາເຈົ້າປູກ. ໂອ້ ງາມຄັກອີ່ຫຼີເຂົ້ານີ້ ປາດໂທ້ ເຫຼືອງເບິດເລີຍ ງາມໆໆ ເຂົ້ານີ້. ເບິ່ງ ມາເບິ່ງ ໂອ້ ທາງນີ້ແລ້ວລະເດີ ເຂດເບື້ອງນີ້ ມີສອງເຈົ້າເຮັດນີ້. ໂອ້ ມີກົບບໍ່ຢູ່ນີ້? ໂອ້ ໂອ້ ກົບໄມ້ວິກຕາຍເບິດໂຕ ຢູ່ໃນຫຼຸມນີ້. ໂອ້ ນີ້ ເບິ່ງມາພີ່ໂຕະ ຍ່າງມາພີ່ລູກ. ນີ້ ໄມ້ວິກກະໃຫຍ່ແລ້ວເດ້ນີ້ ງາມແລ້ວ ໄມ້ວິກງາມແລ້ວເດ້ນີ້. ໂອ້ ໄມ້ອັນນີ້ກວມ ບໍ່ໃຫຍ່ເດີໂຕະເອີຍ. ໂອ້ ໄມ້ວິກເຂົາຫັກໄປນຳແລ້ວນີ້ໂຕະເອີຍນີ້. ນີ້ເດ້ ຮອຍກໍຫັກກົກວິກນີ້. ໂອ້ ເອົາພີ່ໂຕະເອີຍ ມາເລາະເບິ່ງພີ່ລູກ. ໂອ້ ຫາທາງຫຍ້າສວນໄມ້ວິກ ຫາເລາະເບິ່ງໄມ້ວິກກ່ອນ. ໂອ້ ໄມ້ວິກເທື່ອນີ້ ນີ້ ຫຍ້າກໍເລີ່ມຂຶ້ນນຳຫຼາຍແລ້ວ ເຂົາເຈົ້າແລ້ວໄຮ່ແລ້ວ. ໂອ້ ເຄືອນີ້ຂຶ້ນຫຼາຍເດີ ປູດແລ້ວບໍ່ແລ້ວໄຮ່ຕົວນີ້. ໄມ້ວິກບໍ່ຢາກງາມ ເຫັນໄມ້ວິກປານໃດບາດນີ້. ນີ້ໄມ້ວິກເກີດຢູ່ ແຕ່ວ່າບໍ່ຫຼາຍປານໃດ ຫຼືວ່າແນວໃດ ອັນນີ້ຍັງບໍ່ໃຫຍ່ ຫຼືວ່າເຂົ້າຍຸບພຸ້ນບໍ່ ໄມ້ວິກຈັ່ງຂຶ້ນເບື້ອງນີ້ ຄືວ່າບໍ່ຢາກງາມປານໃດແຖວນີ້. ມາເຢງມາຢ່າງໄປ. ເລາະພີ່ໂຕະເອີຍ ແລ້ວເບິດແລ້ວ ເຂົ້າແຖວນີ້ ຂູດແລ້ວເບິດແລ້ວ ຍັງເຫຼືອແຕ່ໄມ້ວິກບາດນີ້. ໂອ້ ພຸມໄມ້ກໍຂຶ້ນຫຼາຍເດີໂຕະເດີ. ເອົາ ຖືໂທລະສັບນີ້ລູກ ທາງ ໂອ້ ບໍ່ທາງບໍ່ໄດ້. ມາອີກປະມານ 2-3 ເດືອນ ຄືຊິງາມ. ທີ່ຂຶ້ນຫຼາຍແລ້ວ. ໂອ້ ຕ້ອງໄດ້ມາຖາງແລ້ວ ໂຕເອງ ມາເລາະຖາງໄວ້ດິ. ເອົາລົງ ໄມ້ວິກຂຶ້ນແລ້ວ. ງໍແງ.